ນ້ອງເອີຍເນາະ ແດດແຈ້ແດດແຈ້ງມື້ນີ້ ຮ້ອນອົບເອົ້າ ພີ່ນ້ອງເອີຍ. ແຕ່ວ່າຊິແດງຊິແຫ້ງບໍ່ຈັກດອກເນາະ ພີ່ນ້ອງເນາະ. ໄຮ່ນາຕາກ້າຕາຍເບິດແລ້ວບາດນີ້ ພີ່ນ້ອງເອີຍ ມັນແດດແບບນີ້ເນາະ. ອາໂທ້ ເອົ້າ ພີ່ນ້ອງເອີຍ ຜູ້ລາງຄູ່ລາງຄົນກໍຍັງໄຖຮຸດໄຖຮັດ ກໍຍັງບໍ່ທັນແລ້ວເນາະ. ຜູ້ລາງຄົນກໍດູດນ້ຳດູດທ່າໃສ່ກ້າໃສ່ແກ້ ພີ່ນ້ອງເອີຍເນາະ. ກ້າແຫ້ງ ແຫ້ງກະແດ້ງແລ້ວ ພີ່ນ້ອງເອີຍເນາະ. ບັດທີນີ້ພວດລົງມາອີກແນ່ກວ່າເນາະ ມື້ນີ້ ພີ່ນ້ອງເອີຍ ພໍປັກຊຸ່ມໆເຢັນ. ປາໂທ້ ເອົ້າ ພີ່ນ້ອງເອີຍເນາະ ເປີດພາບມາກໍພົບພໍ້ກັບບັນຍາກາດບ້ານໆເນາະ ຂີ້ຝຸ່ນຂີ້ໄງ່ຄວັນກຸ້ມໆ ພີ່ນ້ອງເອີຍ ຢູ່ໜ້າບ້ານເຮືອນຊານຂອງບ່າວຈັນເນາະ ພີ່ນ້ອງເນາະ. ມື້ນີ້ກໍໄດ້ຍັງບໍ່ທັນໄປທາງໃດເທື່ອ ຫາກໍເຕີມນ້ຳເຕີມທ່າໃຫ້ທາງລູກທາງເມຍກ່ອນ ພີ່ນ້ອງເອີຍ ມື້ນີ້ເນາະ ກ່ອນຊິໄປທາງອື່ນທາງໄກ. ອາໂຕ ເດີນທາງໄກອີກແລ້ວ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ຄາດວ່າຊິຂຶ້ນເຊໂປນເດີ ພີ່ນ້ອງເອີຍ ມື້ນີ້ເນາະ. ອາໂຕເນາະ ໃສ່ເສື້ອສີແດງຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະເສື້ອຂອງບ່າວຈັນເອງ ກະຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ເພິ່ນຄອມເມັນເຂົ້າມາຫຼາຍໆເນາະ ໂຕນີ້ ພີ່ນ້ອງເອີຍ ວ່າບ່າວຈັນເອີຍ ວ່າຊັ້ນເນາະ ພີ່ນ້ອງເນາະ. ບ່າວຈັນເກີດວັນຈັນນີ້ ບໍ່ໃຫ້ໃສ່ສີແດງເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ມັນບໍ່ຖືກສະໂຫຼກກັບຄົນເກີດວັນຈັນ ວ່າຊັ້ນ ພີ່ນ້ອງເອີຍເນາະ. ອ້າວ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ສີແດງເດືອດໆຊ້ຳໆເນາະ. ກະຂໍມົກຂອບໃຈເນາະ ຂອບບຸນຂອບຄຸນສຳລັບການຫວັງດີ ແລະ ທັກຖາມເຂົ້າມາເນາະ ຕິຊົມເຂົ້າມາ ພີ່ນ້ອງເອີຍເນາະ. ກະເຮັດຈັ່ງໃດຊະ ພີ່ນ້ອງເອີຍ ໄດ້ສັ່ງມາແລ້ວເນາະ. ມີສີຊົມພູນຳເດີ ພີ່ນ້ອງເອີຍ ແລ້ວກະສີນ້ຳເງິນນຳຢູ່ເນາະ. ດຽວຊິໄດ້ປ່ຽນໄປໃສ່ພຸ້ນແລ້ວສະບາດນີ້ ພີ່ນ້ອງເອີຍເນາະ. ກໍຫຼາຍຄູ່ຫຼາຍຄົນແລ້ວເນາະ ເກີດວັນຈົງວັນຈັນກໍໄດ້ເນາະ. ເອົາ ລັອດແລກເບິດໄປແລ້ວ ພີ່ນ້ອງເອີຍເນາະ. ຂອບມຸກຂອບໃຈທາງແມ່ໃຈດີເດີເນາະ ແມ່ຮັກເພິ່ນຊື້ແຈກທີມງານເບິດສູ່ຄູ່ສູ່ຄົນເບິດຮຽບຮ້ອຍ ພີ່ນ້ອງເອີຍເນາະ. ທັງປ້າທັງລຸງ ແລ້ວກໍແຈກ FC ທາງເຊປົງເຊໂປນ ກໍເບິດພໍດີພໍດີ ພີ່ນ້ອງເອີຍເນາະ. ກະຂໍມຸກຂອບໃຈ ຂໍຂອບບຸນຂອບຄຸນສຳລັບການຮັກແພງ ແລະກະສະໜັບສະໜູນທາງບ່າວຈັນ ພີ່ນ້ອງເອີຍເນາະ. ບ່າວຈັນກະບໍ່ໄດ້ເຮັດມາເປັນສິນຄ້າພໍປານໃດເນາະ ເຮັດມາເພາະວ່າຊິໃສ່ໃນຄົວເຮືອນເນາະ ຢາຍພີ່ຢາຍນ້ອງໃສ່ ແຕ່ວ່າເພິ່ນເຫັນແລ້ວມັນງາມວ່າຊັ້ນເນາະ. ກະມີທາງຍາອ້າຍໃຈດີຈາກທາງວຽງຈັນນຳເນາະ ວຽງຈັນເພິ່ນກະສັ່ງໄປສອງໂຕ ພີ່ນ້ອງເອີຍ. ແລ້ວກະຢາກໃຫ້ສົ່ງໄປທາງໜອງຄາຍວ່າຊັ້ນ ພີ່ນ້ອງເອີຍເນາະ. ອັນນີ້ບ່າວຈັນກະຍັງບໍ່ເຄີຍສົ່ງຂ້າມໄທຈັກເທື່ອ ຈັກມັນຊິແພງຈັກຊິຖືກຈັ່ງໃດເນາະ ພີ່ນ້ອງເນາະ. ແລ້ວກະທາງກາລະສິນນຳແດ່ ພີ່ນ້ອງເອີຍເນາະ. ກາລະສິນກໍວ່າຢາກໄດ້ ແຕ່ວ່າລ້ຳໂຕລ້ຳໃດນີ້ແຫຼະວ່າຊັ້ນ ພີ່ນ້ອງເອີຍ. ກະຈັກຊິເຮັດຈັ່ງໃດເນາະ ສົ່ງໄປກະ ມັນກະຢາກແພງແດ່ ພີ່ນ້ອງເອີຍ. ເສື້ອມາ ເຮົາ ເພາະວ່າເຮົາເຮັດມາໃສ່ເອງນະ ມັນກະຢາກແພງແດ່ ໂຕລະ 230 ບາດ ຖ້າຢູ່ຝັ່ງໄທເນາະ ເປັນແຂນສັ້ນນະ ພີ່ນ້ອງເອີຍ. ຖ້າແຂນຍາວກໍ 250 ບໍ່ລວມຄ່າສົ່ງເດີ ພີ່ນ້ອງເອີຍເນາະ. ຖ້າລວມຄ່າສົ່ງຄ່າຫຍັງແລ້ວກໍຈັກຊິຕົກເທົ່າໃດແຫຼະເນາະ ພີ່ນ້ອງເນາະ. ມັນແພງ ພີ່ນ້ອງເອີຍ. ເນາະ ວ່າກັນໄປ ພີ່ນ້ອງເອີຍ ສຳລັບເສື້ອ ສຳລັບສະກໍໄດ້ເນາະ. ກຳລັງຊິມາໃນເລັວໆນີ້ກໍປະມານ 80-90 ໂຕ ສະໜັບສະໜູນຊ່ອຍບ່າວຈັນນີ້ເດີ ພີ່ນ້ອງເດີເນາະ. ກໍມຸກຂອບໃຈຫຼາຍໆ. ກ່ອນອື່ນເນາະ ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນມື້ນີ້ ທາງບ່າວຈັນກຳລັງຊິຕຽມເຂົ້າຕຽມຂອງ ຍ່າງໄກອີກແລ້ວ ພີ່ນ້ອງເອີຍເນາະ. ຂຶ້ນໄປດຳເນີນການເລື່ອງເຮືອນຊານຂອງນ້ອງສອນ ນ້ອງອອນ ແລ້ວກະນ້ອງນາງນ້ອຍ ພີ່ນ້ອງເອີຍ. ຢູ່ທາງພຸ້ນມີຢູ່ສາມຄອບຄົວທີ່ພວກເຮົາຂຶ້ນໄປຫຼັກໆ ໃນແຕ່ລະຮອບວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຢ່າຟ້າວບົງຟ້າວເບື່ອກັນເດີເນາະ. ແລ້ວກະນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ. ກະຄືເກົ່າ ພີ່ນ້ອງເອີຍ ຝາກພໍ່ແມ່ພີ່ນ້ອງຄືເກົ່າເດີ ສຳລັບຄອບຄົວຂອງນ້ອງມາຍ ສອງພີ່ນ້ອງຂາຍໜໍ່ໄມ້ເນາະ ເຮືອນປະຫຼັກຫັກພັງ ກະຍັງບໍ່ທັນມີຍອດສົມທົບເຂົ້າມາເທື່ອ ມີແຕ່ 5,000 ບາດ ພີ່ນ້ອງເອີຍເນາະ. ກະຈັກຊິ ເປັນຈັ່ງໃດເນາະ ຖ້າໄດ້ບໍ່ໄດ້ໃຫ້ນ້ອງເພິ່ນຈັ່ງໃດ ກະຊິໄດ້ເອົາເງິນ 5,000 ບາດນີ້ເນາະ ຊື້ເຂົ້າຂອງເບື້ອງຕົ້ນຊ່ອຍຄອບຄົວຂອງລາວແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເນາະ ຝາກພໍ່ແມ່ພີ່ນ້ອງຄືເກົ່າເນາະ ພີ່ນ້ອງເນາະ. ກະມື້ນີ້ພີ່ນ້ອງເອີຍເນາະ ກ່ອນຊິເດີນທາງ ທາງບ່າວຈັນເນາະ ພີ່ນ້ອງເນາະ ເຫັນແຊັດໜຶ່ງ ເຫັນພີ່ນ້ອງເອີຍເນາະ ເພິ່ນທັກມາທາງເພຈເນາະ ພີ່ນ້ອງເອີຍ ທັກມາທາງເພຈ ຢາກໃຫ້ບ່າວຈັນນີ້ຕາມຫາ ຊ່ອຍຕາມຫານ້ອງບໍ ພີ່ນ້ອງເອີຍເນາະ ຫາຍໂຕສາບສູນໄປເລີຍວ່າຊັ້ນ ພີ່ນ້ອງເອີຍເນາະ ໄປທຳງານຢູ່ໄທ ແລະ ປັດຈຸບັນນີ້ຕິດຕໍ່ບໍ່ໄດ້ຫຼາຍເດືອນແລ້ວວ່າຊັ້ນ ພີ່ນ້ອງເອີຍເນາະ ບໍ່ຕິດຕໍ່ຕ່າວຫາ ຈັກຊິຕາຍຊິຍັງວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ດຽວບ່າວຈັນຊິອ່ານຂໍ້ມູນປະຫວັດຫຍໍ້ຂອງເພິ່ນແລ້ວກັນ ພີ່ນ້ອງເອີຍເນາະ. ທາງເອື້ອຍໃຫຍ່ໃຈດີເພິ່ນປະກາດຫາ ພີ່ນ້ອງເອີຍເນາະ ບຸກຄົນທີ່ສາບສູນວ່າຊັ້ນເນາະ ຊ່ອຍແດ່ເດີບ່າວຈັນເອີຍວ່າຊັ້ນເນາະ ເຫັນບໍ່ເຫັນກໍບໍ່ເປັນຫຍັງເນາະວ່າຊັ້ນເນາະ. ຂໍໃຫ້ຕາມວ່າຊັ້ນ ພີ່ນ້ອງເອີຍ ຢາກພົບຢາກພໍ້. ດຽວແປັບໜຶ່ງເດີພີ່ນ້ອງເດີ ຫາແຊັດເພິ່ນກ່ອນ ເພິ່ນທັກມາທາງເພຈ ຢາກໃຫ້ຕາມຫານ້ອງຄົນໜຶ່ງ. ແປັບໜຶ່ງພີ່ນ້ອງເອີຍ ເພິ່ນທັກມາຫຼາຍມື້ເຕີບແລ້ວແຫຼະເນາະ ແຕ່ວ່າບ່າວຈັນກໍຍັງບໍ່ໄດ້ຕາມຫາເນາະ ເພາະວ່າຍັງບໍ່ທັນມີເວລາພີ່ນ້ອງເອີຍ. ເອົາ ຂໍໂທດຂໍອະໄພພີ່ນ້ອງເອີຍ ເພິ່ນທັກມາທາງລາຍເນາະ ຊື່ລາຍເພິ່ນນີ້ຊື່ນ້ອງ ຊື່ສາວຫຼ້ານ້ອຍເນາະ ຝາກໃຫ້ບ່າວຈັນຕາມຫາບຸກຄົນໃນຮູບນີ້ແຫຼະພີ່ນ້ອງເອີຍ. ໄປເຮັດວຽກຢູ່ໄທ ຕິດຕໍ່ບໍ່ໄດ້ຫຼາຍເດືອນແລ້ວ ເພິ່ນວ່າເນາະ. ກ່ອນ ຊື່ເພິ່ນນະຊື່ສາວບົວຕອງ ພີ່ນ້ອງເອີຍ ບ້ານທ່າຫົວຊ້າງ ນະຄອນໄກສອນພົມວິຫານ ກໍຢູ່ສະຫວັນນະເຂດເຮົານີ້ຕົວະນີ້ ພີ່ນ້ອງເອີຍເນາະ. ນີ້ຮູບເພິ່ນ ຊິເຫັນຢູ່ບໍ່ເນາະພີ່ນ້ອງເອີຍ? ດຽວບ່າວຈັນຊິເອົາຂຶ້ນໃຫ້ເບິ່ງເດີເນາະ ຮູບເພິ່ນພ້ອມພາສປອດອີ່ຫຍັງຄັກແນ່ເນາະ. ໜ້າຈະປ່ຽນຊື່ເປັນປາຍຟ້າ ປາຍຟ້າ ເພິ່ນໄປເຮັດວຽກຢູ່ໄທແລ້ວ ເພິ່ນໜ້າຊິປ່ຽນຊື່ເປັນສາວປາຍຟ້າ ພີ່ນ້ອງເອີຍເນາະ. ແຕ່ຢູ່ບ້ານນີ້ເພິ່ນຊື່ນ້ອງບົວຕອງ. ບໍ່ຮູ້ຊິເຮັດຈັ່ງໃດແລ້ວວ່າຊັ້ນ ພີ່ນ້ອງເອີຍເນາະ ຕາມຫາດົນແລ້ວເນາະ. ບ່ອນຢູ່ຂອງເພິ່ນນັ້ນ ເຮັດວຽກຢູ່ກຸງເທບເນາະ ເຮັດຢູ່ກຸງເທບ ແຕ່ກີ້ເຮັດງານແມ່ບ້ານນຳ CPS ເພິ່ນວ່າ ພີ່ນ້ອງເອີຍເນາະ. ອອກຈາກງານບ້ານກັບມາແລ້ວເຮັດງານຂາຍນ້ຳ ແຕ່ບໍ່ຮູ້ວ່າເຮັດຢູ່ໃສ ລາວບໍ່ໄດ້ບອກ ເພິ່ນວ່າເນາະ ພີ່ນ້ອງເນາະ. ແລ້ວກໍງຽບໄປເລີຍ ຕິດຕໍ່ບໍ່ໄດ້ເລີຍວ່າຊັ້ນ ພີ່ນ້ອງ. ບໍ່ເຄີຍຜິດກັບໃຜໃນຄອບຄົວ ຢູ່ຊື່ໆກໍຕິດຕໍ່ບໍ່ໄດ້. ອ້າວ ພີ່ນ້ອງເອີຍ ວ່າຈັ່ງຊັ້ນເນາະ ບາດນີ້ເນາະ. ວັນເດືອນປີເກີດນີ້ ປີ 2000 ກໍປະມານ 25 ປີເນາະ ນ້ອງເພິ່ນ ອາຍຸເພິ່ນກໍຊິປະມານ 25 ປີ ເກີດປີ 2000 ຢູ່ບ້ານ ດຽວຊິເອົາຂຶ້ນຮູບໃຫ້ເບິ່ງເດີພີ່ນ້ອງເດີເນາະ. ກະຈັກຊິຕາມຫາຊ່ອຍເພິ່ນແນວໃດ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ກະຄົນສູນຫາຍເນາະ ອາດຊິບໍ່ຍາກພີ່ນ້ອງເອີຍ ມີພາສປອດອີ່ຫຍັງຄັກແນ່ເນາະ. ຈັກຊິຊ່ອຍເພິ່ນຈັ່ງໃດ ເອົາ ຜູ້ໃດພົບ ຜູ້ໃດພໍ້ ຜູ້ໃດຄຸ້ນຫູຄຸ້ນຕາກັບຄົນໃບໜ້າແບບນີ້ ກະຕິດຕໍ່ໂທຫານີ້ເດີພີ່ນ້ອງເອີຍເນາະ. ຕິດຕໍ່ທາງບ່າວຈັນກໍໄດ້ ດຽວບ່າວຈັນຊິຄາບຂ່າວໄປບອກຍາດຕິພີ່ນ້ອງເພິ່ນເນາະ. ຕອນນີ້ເພິ່ນເປັນຫ່ວງຫຼາຍພີ່ນ້ອງເອີຍເນາະ ບໍ່ຮູ້ຊິເຮັດແນວໃດແລ້ວ ຕິດຕໍ່ກັນບໍ່ໄດ້. ນ້ອງປາຍຟ້າ ຊື່ຢູ່ບ້ານເຮົານະ ຊື່ນ້ອງບົວຕອງເນາະ ຊື່ນ້ອງບົວຕອງ ເກີດວັນທີ 7 ເດືອນ 8 ປີ 2000 ປັດຈຸບັນນີ້ກໍຊິປະມານ 25 ປີເນາະ ພີ່ນ້ອງເນາະ. ສະຫວັນນະເຂດ ບ້ານເພິ່ນ ນະຄອນໄກສອນພົມວິຫານເນາະ. ໂອ້ ຢູ່ບ້ານເຮົາໃກ້ໆນີ້ຕົວະນີ້ຊະພີ່ນ້ອງເອີຍ. ດຽວວ່າຈັນຊິເອົາຮູບຂຶ້ນໃຫ້ເບິ່ງພີ່ນ້ອງເອີຍເນາະ. ນີ້ລາວກະຜູ້ຈົບຜູ້ງາມພີ່ນ້ອງເອີຍເນາະ. ບ້ານທ່າຫົວຊ້າງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເນາະ. ເອົາ ຈັກຊິຊ່ອຍເພິ່ນຈັ່ງໃດເດ້ພີ່ນ້ອງເອີຍເນາະ ບໍ່ແມ່ນສາຍຕາມຫາຍາດເຂົາປານໃດເນາະ. ກະເອົາ ຝາກພີ່ຝາກນ້ອງທີ່ວ່າຢູ່ທາງຝັ່ງໄທເດີພີ່ນ້ອງເດີເນາະ ຖ້າຄຸ້ນຫູຄຸ້ນຕາບຸກຄົນນີ້ກະຕິດຕໍ່ໂທຫາແດ່ເນາະ. ຕາມຫາຕິດຕໍ່ເພິ່ນບໍ່ໄດ້ຫຼາຍເດືອນແລ້ວ ຈັກຊິຢູ່ຈັກຊິຍັງວ່າຊັ້ນພີ່ນ້ອງເອີຍເນາະ. ບໍ່ເຫັນເນາະ ກະຜູ້ທີ່ຕິດຕໍ່ຫານີ້ຊື່ນ້ອງ ຊື່ນາງຫຼ້ານ້ອຍພີ່ນ້ອງເອີຍເນາະ ຊື່ເພິ່ນ. ກະຈັກຊິເຮັດຈັ່ງໃດລາວວ່າເນາະ ເບິດຫົນທາງແລ້ວເນາະ. ມີແຕ່ຝາກທາງບ່າວຈັນຊ່ອຍອີກແຮງໜຶ່ງນີ້ເດີວ່າຊັ້ນພີ່ນ້ອງເອີຍ. ເອົາເນາະ ກະເປັນກຳລັງແຮງໃຈໃຫ້ພີ່ນ້ອງເອີຍເນາະ. ກະອາດຊິໂທລະສັບລາວຕາຍບໍ່ ຫຼືວ່າຕົກນ້ຳບໍ່ ຫຼືວ່າຈັ່ງໃດເນາະ. ກະເອົາ ຖ້າການຕິດຕໍ່ມານີ້ເດີພີ່ນ້ອງເດີເນາະ ທາງສາວຫຼ້ານ້ອຍເພິ່ນກໍບໍ່ໄດ້ຝາກບົງຝາກເບີໄວ້ຊ້ຳພີ່ນ້ອງເອີຍເນາະ. ກະຕິດຕໍ່ມາທາງບ່າວຈັນກ່ອນກໍໄດ້ເນາະ ໂທເບີ 020 980 12087 ພີ່ນ້ອງເອີຍ ເບີຂອງບ່າວຈັນເນາະ ພີ່ນ້ອງເນາະ ເບີລາວເດີພີ່ນ້ອງເດີເນາະ. ກ່ອນຊິໂທມາແຕ່ໄທກະໃສ່ລະຫັດ 009 856 ແລ້ວກະຕາມດ້ວຍ 20 980 12087 ພີ່ນ້ອງເອີຍເນາະ. ກະໂທລະຫັດຝັ່ງໄທປະຢັດສຸດເນາະ. ກະຝາກພໍ່ແມ່ພີ່ນ້ອງສ່ຳນີ້ແຫຼະພີ່ນ້ອງເອີຍ. ກະເນາະ ເລື່ອງລາວແຕ່ລະຄູ່ແຕ່ລະຄົນກໍມີບັນຫາໃຜມັນພີ່ນ້ອງເອີຍເນາະ. ທຸກໆຄົນມີບັນຫາສ່ວນໂຕຂອງໃຜຂອງລາວເນາະ. ກະສຳລັບທາງໂຕບ່າວຈັນເອງນີ້ກະບັນຫາຫຼາຍຢ່າງຄືກັນພີ່ນ້ອງເອີຍເນາະ. ກະມີຫຼາຍຄູ່ຫຼາຍຄົນຢູ່ ເພິ່ນກະທັກເຂົ້າມາ ຫຼືວ່າຄອມເມັນເຂົ້າມາເນາະ ວ່າບ່າວຈັນເອີຍ ວ່າຊັ້ນເນາະ ໄດ້ລະບໍ່ ແມ່ຄິມເພິ່ນຄືນລະບໍ່ເງິນຄຳ ວ່າຊັ້ນພີ່ນ້ອງເອີຍ. ຄືວ່າເພິ່ນກຳນົດໃຫ້ປະມານປາຍເດືອນທີ່ແລ້ວວ່າຊັ້ນເນາະ. ຕອນນີ້ກະຕົ້ນເດືອນໃໝ່ແລ້ວພີ່ນ້ອງເອີຍເນາະ ວັນທີ 7 ວັນທີ 8 ແລ້ວເນາະ. ຍັງຢູ່ເດີພີ່ນ້ອງເດີເນາະ ແມ່ເພິ່ນຍັງບໍ່ທັນໄດ້ສົ່ງມາເທື່ອ ກະຄືຊິບໍ່ໄດ້ແລ້ວແຫຼະພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ມັນດົນມັນນານແລ້ວເນາະພີ່ນ້ອງເນາະ. ທາງບ່າວຈັນກະກັບຄອບຄົວ ກະມີແຕ່ຍໍມືໃສ່ຫົວເທົ່ານັ້ນແຫຼະພີ່ນ້ອງເອີຍເນາະ. ເງິນສ່ວນນີ້ກະຄືຊິບໍ່ໄດ້ແລ້ວວ່າຊັ້ນຊະ 45,000 ບາດ. ທາງບ່າວຈັນກະຈັກຊິຕາມເພິ່ນຢ່າງໃດເນາະ ພີ່ນ້ອງເນາະ ເພິ່ນກະເປັນຜູ້ໃຫຍ່ແລ້ວນະ ເປັນແມ່ຄົນພໍ່ຄົນແລ້ວ ພີ່ນ້ອງເອີຍ. ເພິ່ນວ່າຕັ້ງແຕ່ຜູ້ໃດ ພີ່ນ້ອງເອີຍ ກາງເດືອນທີ່ແລ້ວເນາະ ເພິ່ນວ່າເນາະ ຕອນນີ້ກະມັນຊິເປັນເດືອນໃໝ່ແລ້ວ ກະຊິເປັນເຂົ້າກາງເດືອນໃໝ່ອີກແລ້ວ ພີ່ນ້ອງເອີຍ. ຈັກເຮັດຈັ່ງໃດ ເມື່ອແມ່ເພິ່ນຍັງບໍ່ຄືນບໍ່ຄືນໄປຊີ້ ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ມີແຕ່ວ່າເຮັດທຳບຸນນຳແມ່ເພິ່ນແລ້ວກັນເນາະ ພີ່ນ້ອງເນາະ. ຈັກຊິຕາມຮອດມື້ໃດ ບ່າວຈັນກໍໄດ້ ພີ່ນ້ອງເອີຍ. ແລ້ວກະເລື່ອງຕໍ່ມາອີກເນາະ ພີ່ນ້ອງເນາະ ກະເຫັນທາງອາຈານລາວເຮົາ ເພິ່ນທັກຖາມເຂົ້າມາຢູ່ ພີ່ນ້ອງເອີຍເນາະ ວ່າເລື່ອງເຮືອນນ້ອງນ້ຳຫວານເປັນຈັ່ງໃດແລ້ວວ່າຊັ້ນ. ພໍດີທາງເອື້ອຍໃຈດີເພິ່ນຊ່ອຍຄ່າສ້າງເນາະ 10 ລ້ານ ບ່າວຈັນກໍເກັບໄວ້ນຳບ່າວຈັນນີ້ແຫຼະ ພີ່ນ້ອງເອີຍ ຕອນນີ້ເນາະ. ພໍດີໄດ້ໂທບອກຊ່າງເພິ່ນແລ້ວເນາະ ວ່າມີແລ້ວເດີ ງົບຄ່າສ້າງວ່າຊັ້ນ ພີ່ນ້ອງເອີຍເນາະ. ຊ່າງເພິ່ນກໍຮັບຮູ້ແລ້ວວ່າບ່າວຈັນມີໃຫ້ຄົບເນາະ ມີແຕ່ວ່າ ລໍບາດນີ້ ພີ່ນ້ອງເອີຍເນາະ ລໍທາງພີ່ພອນ ພີ່ຍານິສາເນາະ ສົ່ງອຸປະກອນມາວ່າຊັ້ນຊະ ພີ່ນ້ອງເອີຍ. ທາງຊ່າງເພິ່ນກໍວ່າບໍ່ພ້າວໃຫ້ເບິດກະຢ່າເດີວ່າຊັ້ນ ໃຫ້ເບິດແລ້ວມັນຊິເຮັດວຽກຂີ້ຄ້ານ ລາວວ່າ ພີ່ນ້ອງເອີຍເນາະ. ເກັບໄວ້ນຳເຈົ້າຫັ້ນແຫຼະວ່າຊັ້ນ ເມື່ອເຈົ້າໄດ້ອຸປະກອນ ຄ່າໄມ້ຝາໂຊລາ ຄ່າປະຕູມາແລ້ວຈັ່ງໂທຫາ ລາວວ່າ ພີ່ນ້ອງເອີຍເນາະ ພວກຂ້ອຍຊິໄດ້ໄປເຮັດໃຫ້ມັນແລ້ວວ່າຊັ້ນ. ແຕ່ວ່າຕອນນີ້ກໍຍັງຂາດແຕ່ອຸປະກອນຫັ້ນແຫຼ້ວ ພີ່ນ້ອງເອີຍເນາະ. ເປັນໄມ້ໂຊລາ ໄມ້ໂຊລານີ້ຕາມທີ່ວ່າຈັນເຄີຍເຮັດນີ້ປະມານ 90 ແຜ່ນ ພີ່ນ້ອງເອີຍເນາະ ປະມານ 90 ຫຼືວ່າປະມານ 90 ກວ່ານີ້ແຫຼະ ຫຼືຕີໄປ 100 ແຜ່ນເນາະ ທີ່ວ່າເຮັດເຮືອນນ້ອງຫົວຫຍອງນະ ພີ່ນ້ອງເອີຍ. ເຄີຍຊື້ໄປນີ້ປະມານ 90 ແຜ່ນ ແຜ່ນໜຶ່ງ 120,000 ພີ່ນ້ອງເອີຍເນາະ ກໍປະມານ 100 ກວ່າບາດເນາະ ແຜ່ນໜຶ່ງ. ກະພໍດີທາງອາຈານລາວຝາກຖາມຢູ່ວ່າ ພີ່ເພິ່ນຕິດຕໍ່ມາແລ້ວບໍ່ວ່າຊັ້ນເນາະ. ຖ້າບໍ່ຕິດຕໍ່ມາກະຊິໄດ້ຮ່ວມດ້ວຍຊ່ວຍກັນອີກແຮງໜຶ່ງ ຫຼືວ່າຈັ່ງໃດກະຕິດບອກແດ່ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ກະຍັງຢູ່ ລ່າສຸດນີ້ບ່າວຈັນທັກຫາເພິ່ນກະຍັງບໍ່ທັນຕອບເລີຍ ພີ່ນ້ອງເອີຍເນາະ. ເພິ່ນນັດບ່າວຈັນນັ້ນວັນທີ 17 18 ຜ່ານມານີ້ ພີ່ນ້ອງເອີຍເນາະ. ຕອນນີ້ກະທີ 7 ທີ 8 ແລ້ວເນາະ ທີ 6 ທີ 7 ແລ້ວ ກະຍັງບໍ່ວ່າຈັ່ງໃດຢູ່ ພີ່ນ້ອງເອີຍເນາະ. ກະຈັກຊິເຮັດຈັ່ງໃດເນາະ. ເງິນທີ່ບ່າວຈັນອອກໃຫ້ເອື້ອຍເພິ່ນກ່ອນລອບເມື່ອກີ້ນີ້ກະ 3,000 ບາດ ພີ່ນ້ອງເອີຍເນາະ. ແລ້ວກະອອກຄ່າສ້າງ 5 ລ້ານເນາະ ກະຕີໄປ 10,000 ບາດເດີ ພີ່ນ້ອງເອີຍ. ກະປະມານ 12,000 13,000 ເນາະ ວ່າຈັນອອກໃຫ້ກ່ອນນີ້ນະ ພີ່ນ້ອງເອີຍ. ແຕ່ວ່າກະຕ້ອງຂໍຂອບອົກຂອບໃຈເນາະ ພີ່ນ້ອງເນາະ ຂໍຂອບຄຸນຂອບຄຸນທາງເອື້ອຍໃຈດີ ແມ່ໃຈດີ ທາງຊ່ອງຂອງບ່າວລາວສະຕູດິໂອ ອາຈານລາວສະຕູດິໂອເນາະ ພີ່ນ້ອງເນາະ. ກະເພິ່ນຊົດຊ່ວຍບ່າວຈັນອີກແຮງໜຶ່ງເນາະ ບໍ່ຕ້ອງອອກເງິນຕົວເອງດອກວ່າຊັ້ນ ພີ່ນ້ອງເອີຍເນາະ. ແມ່ຈ່າຍໃຫ້ແລ້ວ 10 ລ້ານກີບ ພີ່ນ້ອງເອີຍເນາະ. ກະຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ສຳລັບຄ່າສ້າງຍອດນີ້ເນາະ. ກະບ່າວຈັນເກັບໄວ້ນຳບ່າວຈັນກ່ອນເດີ ພີ່ນ້ອງ ຍັງບໍ່ທັນໄດ້ໄປຈ່າຍເພິ່ນເທື່ອ ໂຕນີ້ເນາະ ພີ່ນ້ອງເນາະ. ພຸ້ນແຫຼະ ໄດ້ງົບໄດ້ແນວຕໍ່ເຕີມເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮົາກະຈ່າຍເບິດແລ້ວ ເພິ່ນກະ ເວລາເອີ້ນເພິ່ນກະຢ້ານມັນຍາກມັນຫຍັງຫັ້ນນະ ພີ່ນ້ອງເອີຍເນາະ. ກະເພິ່ນຖາມເພິ່ນແລ້ວມື້ນັ້ນເນາະ ພີ່ນ້ອງເອີຍ ເພິ່ນວ່າໂອເຄຢູ່ເນາະ ເອົາໄວ້ຫັ້ນແຫຼະວ່າຊັ້ນ ພີ່ນ້ອງເອີຍ. ກະຈັ່ງໃດກະລຸ້ນກັນຕໍ່ໄປອີກເນາະ ພີ່ນ້ອງເນາະ. ກະແຈ້ງພີ່ແຈ້ງນ້ອງ ມື້ນີ້ກະເດີນທາງເດີ ພີ່ນ້ອງເດີເນາະ. ພົບເຈີກັນພຸ້ນແຫຼະ ເຮືອນນ້ອງຊອນເນາະ ຂຶ້ນໄປເທພື້ນ ແລ້ວກະທາສີບໍ ຫຼືວ່າຈັ່ງໃດ ໃຫ້ທາງຄອບຄົວຂອງນ້ອງສອນ ນ້ອງມາຍ ນ້ອງທາຍ ພີ່ນ້ອງເອີຍເນາະ ແລ້ວກະນ້ອງອອນເນາະ ກະຕິດຕາມເບິ່ງນຳກັນອີກ ພີ່ນ້ອງເອີຍ ກະຈັກຊິເປັນແນວໃດ. ເອົ້າ ກະຕຽມໂຕກ່ອນ ພີ່ນ້ອງເອີຍເນາະ. ຄລິບນີ້ກະຂໍຝາກພີ່ຝາກນ້ອງຢູ່ສາມເລື່ອງລາວເນາະ. ເລື່ອງທີໜຶ່ງກະຄືເສື້ອເນາະ ກຳລັງຊິມາ ພີ່ນ້ອງເອີຍເນາະ ຝາກອຸດໜູນແດ່ເດີ ພີ່ນ້ອງເອີຍ. ຖ້າງາມອີ່ຫຼີເນາະ ຖ້າງົດຖ້າງາມກະສະໜັບສະໜູນຊື້ຊ່ອຍແດ່ ພີ່ນ້ອງເອີຍເນາະ. ແລ້ວກະເລື່ອງທີສອງກະຕາມຫານ້ອງໃບຕອງເນາະ ນ້ອງ ແມ່ນບໍ່ພີ່ນ້ອງເອີຍ ນ້ອງໃບຕອງ ນ້ອງໃບຕອງ ຫຼືວ່ານ້ອງປາຍຟ້າເນາະ ເພິ່ນຫາຍຕົວໄປວ່າຊັ້ນ ພີ່ນ້ອງເອີຍ. ດຽວຊິຂຶ້ນຮູບໃຫ້ເດີພີ່ນ້ອງເດີ. ແລ້ວກະເລື່ອງທີສາມກະນີ້ແຫຼະພີ່ນ້ອງ ແຈ້ງພີ່ແຈ້ງນ້ອງເນາະ ເງິນຍັງບໍ່ໄດ້ເດີພີ່ນ້ອງເອີຍເນາະ ທັງສອງທາງ ທາງບ່າວຈັນກະໄດ້ເນາະ. ຈັ່ງໃດກະສູ້ຕໍ່ໄປພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ. ຊ່ວງນີ້ກະບໍ່ຄ່ອຍທຸ່ມ ບໍ່ຄ່ອຍເທ ບໍ່ຄ່ອຍ ຢິບຍື່ນເບື້ອງຕົ້ນໜັກແນ່ເດີພີ່ນ້ອງເອີຍເນາະ ເພາະວ່າເບິດຫຼາຍເຈັບໜັກແລ້ວ ບ່າວຈັນກະໄດ້ພີ່ນ້ອງເອີຍເນາະ ໝູນເງິນບໍ່ທັນ. ໄປຊະພີ່ນ້ອງ ລ່ຳລາພຽງສ່ຳນີ້ກ່ອນ ເຈີກັນໃໝ່ຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ໄປ.